ຂະແໜງສ່ວຍສາອາກອນ ພະແນກການເງິນປະຈຳແຂວງສາລະວັນ ເຜີຍແຜ່ແຈ້ງການອາກອນ ແລະ ການຊຳລະອາກອນແບບທັນສະໄໝ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 17 ກໍລະກົດ ທີ່ຫ້ອງປະຊຸມພະແນກການເງິນແຂວງ ໂດຍການເປັນປະທານຂອງທ່ານ ຂັນທະລັກ ໂພໄຊ ຫົວໜ້າພະແນກການເງິນແຂວງສາລະວັນ, ມີທ່ານ ຂັນທະລີ ລໍວັນຄຳ ຮັກສາການຫົວໜ້າຂະແໜງສ່ວຍສາອາກອນ, ພະນັກງານພາຍໃນຂະແໜງ ຕະຫຼອດຮອດຕາງໜ້າຫົວໜ່ວຍທຸລະກິດອ້ອມຂ້າງແຂວງເຂົ້າຮ່ວມ. ທ່ານ ຂັນທະລັກ ໂພໄຊ ໄດ້ໃຫ້ຮູ້ເຖິງຈຸດປະສົງຂອງການຈັດຕັ້ງປະຕິບັດແຈ້ງການສະບັບນີ້ ເພື່ອເປັນການຄຸ້ມຄອງສາງສິນຄ້ານ້ຳມັນເຊື້ອໄຟ ແລະ ອາຍແກັສ ເພື່ອເຮັດໃຫ້ການຄຸ້ມຄອງ, ການຕິດຕາມ ແລະ ການກວດກາສິນຄ້າດັ່ງກ່າວ ຖືກຕ້ອງຕາມລະບຽບກົດໝາຍ ແລະ ເປັນເງື່ອນໄຂອຳນວຍຄວາມສະດວກໃນການດຳເນີນທຸລະກິດ, ການເກັບພັນທະພາສີອາກອນປະເພດຕ່າງໆ ເຂົ້າງົບປະມານໃຫ້ຄົບຖ້ວນ ແລະ ທ່ວງທັນເວລາທີ່ໄດ້ກຳນົດໄວ້. ຈາກນັ້ນ ຜູ້ເຂົ້າຮ່ວມກໍໄດ້ຮັບຟັງແຈ້ງການໃນຈຳນວນສອງສະບັບ ເປັນຕົ້ນ ແຈ້ງການເລກທີ 1626 ຂອງກະຊວງການເງິນ ລົງວັນທີ 30 ພຶດສະພາ 2019 ເຖິງຂະແໜງພາສີ, ຂະແໜງສ່ວຍສາອາກອນ ແລະ ບັນດາຫົວໜ່ວຍທຸລະກິດໃນຂອບເຂດທົ່ວປະເທດ ກ່ຽວກັບການຄຸ້ມຄອງສາງສິນຄ້ານ້ຳມັນເຊື້ອໄຟ, ອາຍແກັສ. ສ່ວນເລກທີ 3411 ຂອງກະຊວງການເງິນ ລົງວັນທີ 23 ຕຸລາ 2018 ເຖິງບັນດາຫົວໜ່ວຍທຸລະກິດນຳເຂົ້າ, ຈຳໜ່າຍນ້ຳມັນເຊື້ອໄຟ ແລະ ອາຍແກັສ ຕ້ອງໄດ້ຄິດໄລ່ແຈ້ງການມອບອາກອນມູນຄ່າເພີ່ມ, ອາກອນກຳໄລຈາກການນຳເຂົ້າ ແລະ ຈຳໜ່າຍນ້ຳມັນເຊື້ອໄຟໃນຂອບເຂດທົ່ວປະເທດ. ພ້ອມນັ້ນ, ຍັງໄດ້ເຜີຍແຜ່ການຊຳລະອາກອນຜ່ານລະບົບທະນາຄານ ແລະ ການຊຳລະຄ່າທຳນຽມທາງຜ່ານລະບົບທະນາຄານ ໂດຍສົມທົບກັບເຈົ້າໜ້າທີ່ປ້ອງກັນຄວາມສະຫງົບ ແລະ ທະນາຄານການຄ້າຕ່າງປະເທດ. ທັງນີ້ກໍເພື່ອແນໃສ່ເຮັດໃຫ້ຂະແໜງສ່ວຍສາອາກອນ ແລະ ບັນດາຫົວໜ່ວຍທຸລະກິດໄດ້ຮັບຮູ້ເຂົ້າໃຈ ແລະ ນຳໄປຈັດຕັ້ງປະຕິບັດໃຫ້ມີຜົນສັກສິດ.